ຕົກ. ເຫັນບໍ່ ງານສົບ ຄັນບໍ່ງານຢ້ານມັນບໍ່ແຈ້ງບໍ່ຮຸ່ງ. ບໍ່ແຈ້ງແນວໃດ ໄຟຟ້າໄຕ້ທົ່ວເບິດທີບ. ບັດຍາມຕາເວັນຂຶ້ນມັນບໍ່ເຄີຍຕົວະ ຮອດຍາມມັນແຈ້ງໂລດ. ບໍ່ແມ່ນເຈົ້າບໍ່ງັນແລ້ວມັນຊິບໍ່ແຈ້ງ. ຍາມນອນກໍເມືອ. ຍາທ່ານເຄີຍຈັດນີ້ ມາລາງແມ່ເຖົ້າຕາຍນີ້ ໄລ່ເມືອເລີຍ ພວກກິນເຫຼົ້າພວກງັນນະ. ເດິກໆມານ້ອງສາວມາຂໍເງິນ ຂໍໄປເຮັດຫຍັງ? ລາວເອົາເງິນມາໃຫ້ອາດຕະມາເລີຍ ແມ່ເຖົ້ານະ. ລາວບໍ່ໃຫ້ລູກຫຼານໃນເຮືອນ ຢ້ານມັນເອົາໄປຊື້ກິນເບິດ ລາວວ່າ ຢ້ານບໍ່ໄດ້ປົງສົບແມ່ເຖົ້າ ລາວວ່າ. ເອົາມາໃຫ້ຍາທ່ານຢູ່ວັດ ຫຼານລາວ. ຕົວເອງກຳເງິນເບິດ ກອງບຸນກອງທານ ມົນພະສູດ ແຕ່ງຫວ່າງແຕ່ງຄາຍໃຫ້ ບໍ່ໄດ້ໃຫ້ຂາດເຂີນ. ແຂກຄົນມາລ້ຽງເຂົ້າລ້ຽງນ້ຳ ພໍຢູ່ພໍກິນ ແຕ່ບໍ່ລ້ຽງເຫຼົ້າ ບໍ່ໃຫ້ຂອງແກ້ມ. ເດິກໆມາເພິ່ນມາຂໍເງິນ ຂໍໄປຫຍັງ? ຊື້ຂອງແກ້ມໃຫ້ເຂົາ. ແກ້ມຫຍັງ? ແກ້ມເຫຼົ້າ. ໂອ້ຍ ບໍ່ໄດ້ ບໍ່ໄດ້. ມີຢູ່ບໍ່ຊັ້ນ? ມັນໄປລັກຫຼິ້ນຢູ່ແຈ. ເຂົາຊິງັນນີ້ຈັກຄົນ? ງັນສີ່ຫ້າຄົນ. 10 ໂມງກາງຄືນນະ ຍາທ່ານຍ່າງອອກໄປ. ເອົາ ກັບຊະເດີ ຂອບໃຈຫຼາຍໆ. ເອົາລະ ສົມມາພາຄວນແຫຼະ ງັນຊ່ຳນີ້ກໍພໍ ບໍ່ຕ້ອງສອດແຈ້ງ ບໍ່ມີເຫຼົ້າມີເບຍ ບໍ່ໃຫ້ກິນເດີ ຂອບໃຈ. ເອົາ ເຊີນພັກຜ່ອນໄດ້ລະ. ໄພ້ກໍບໍ່ໃຫ້ຫຼິ້ນເດ້ ປະກາດຕະຫຼອດ ບໍ່ໃຫ້ຫຼິ້ນໄພ້ ໃຜມາກໍຢ່າ ບໍ່ມີເຫຼົ້າໃຫ້ກິນ ແຕ່ມີເຂົ້າໃຫ້ກິນ ແຕ່ບໍ່ມີເຫຼົ້າໃຫ້ກິນ. ໃຫ້ກິນເຂົ້າໃຫ້ກິນ ຮອດຍາມຄ່ຳເຂົ້າຄ່ຳ ເຂົ້າປຸ້ນເຂົ້າປຽກໃຫ້ກິນ ແຕ່ບໍ່ໃຫ້ກິນເຫຼົ້າ.